ວງບັນຍາກາດແຫ່ເຂີຍຕອນເຊົ້າຂອງງານດອງບາບີ ແລະ ວຽງ. ງານນີ້ຄືມ່ວນແຮງ, ຄລິບວິດີໂອຫຼາຍ ແລະ ຍາວແຮງ, ຕັດມາໃຫ້ເບິ່ງແບບຫຍໍ້ 6 ນາທີ. ງານນີ້ສາຍດຽວເພາະວ່າຄຸນສາມີບໍ່ຢູ່ເນາະ, ພໍດີໄປຮອດພ້ອມກັບນ້ອງໄມ. Morning morning ສະບາຍດີ. ໝູ່ເອົາຜົວ ເຮົາກໍຟ້າວ, ເຮົາກໍມາກ່ອນໝູ່ເລີຍ. ແມ່ນແລ້ວ. ແລ້ວໄວກວ່າໝູ່ອີກເດ້. ແມ່ນ. ຂຶ້ນຜົມແລ້ວຕັ້ງແຕ່ 6 ໂມງ. 5 ໂມງເຊົ້າ. 5 ໂມງ. ສະແດງວ່າລຸກແຕ່ງໜ້າໄວກວ່າເຈົ້າສາວ. ເຮົາຟ້າວ ແມ່ນ. ແລ້ວເຮົາສົ່ງວ່າເຮົາແລ້ວລະເດີ, ແລ້ວເຈົ້າສາວວ່າທາງນີ້ຍັງບໍ່ໄດ້ແຕ່ງວ່າຊັ້ນ. ເອົ້າ. ທາງນີ້ຫາກໍຕື່ນ. ເອີ ເຈົ້າສາວຫາກໍຕື່ນ. ເລີດມາກ. ຊ່າງຫັ້ນມາຮອດ 5 ໂມງເຄິ່ງ. ມາປຸກເອົາເຈົ້າສາວ. ເຈົ້າສາວຕື່ນ 6 ໂມງເຄິ່ງ. ແລ້ວໝູ່ເຈົ້າສາວຖາມເຈົ້າສາວວ່າ ເອົ້າ ມຶງຫຼົງມື້ຫວາ ວ່າຊັ້ນ. ເພາະວ່າເຈົ້າສາວນະຍັງບໍ່ໄດ້ແຕ່ງໜ້າ. ແຕ່ພໍແຕ່ງອອກມາແລ້ວກໍຄືງາມໂຊະໂບະບະ ສົມກັບເປັນເຈົ້າສາວແຮງ. ແລະ ໝູ່ເຈົ້າສາວກໍເລີ່ມທະຍອຍມາຕາມຂະບວນການ. ໂອ້ຍ ສະບາຍດີ. ສະບາຍດີ. ບໍ່ກາຍ. ເອີ. ເຮົາກໍຈະໄດ້ເຄື່ອນຂະບວນ. ໄດ້ຄົບຢູ່ວ່າຄົນຕາ. ທີ່ໃນການແຫ່ຂັນໝາກ ເຂົ້າໄປເປັນການແຫ່ເຂີຍເຂົ້າມາສູ່ສະຖານທີ່. ມາຟັງບີບ ມາຟັງບີບເດີ. ມາ ເອີ ມາຟັງບີບເອົາ. ດ່ານທີໜຶ່ງເນາະ ແມ່ນເຂົາໂອເລຊິເປີດ. ເພາະສະນັ້ນ ຂໍແຈ້ງເຖິງບັນດາຍາດຕິພີ່ນ້ອງເຮົາເດີ ໂດຍສະເພາະຄືຝ່າຍເຈົ້າສາວເຈົ້າພໍ່ລຸງຕາສອງຝັ່ງສອງຝ່າຍ ເພິ່ນກໍຊິໄດ້ມາພົບໜ້າພໍ້ຕາກັນໃນມື້ນີ້. ເປີດກິລາມາແຕ່ວ່າຄືເມົາ. ຖືວ່າ ປ້າ ສຸພາບແຮງ ນ້ອງສາວຂ້ອຍ. ສຳຄັນຂອງຍາດຕິພີ່ນ້ອງເຮົາເບິດທັງສອງຝັ່ງສອງຝ່າຍ ເນື່ອງຈາກວ່າພິທີການ ດຽວ ເອົາໃຫ້ນະ ບໍ່ໄດ້ຢາກຖື ແຕ່ວ່າບໍ່ວາງ ດຽວນີ້ນະ ຕອນເອົາໃຫ້ນະ ບໍ່ຢາກຖື. ອີແກ້ວຈຳເບຍແລ້ວ ມັນເຂົ້າ ມັນເຂົ້າກັນ ມັນລົງລັອກພໍດີ. ໃຫ້ລາຍລະອຽດກັນແລ້ວ ແລ້ວເຮົາກໍກຽມໂຕມາກັ້ນປະຕູເງິນປະຕູຄຳ ຊິມາໃຫ້ເຈົ້າບ່າວຜ່ານປະຕູງ່າຍໆ ທຳມະດາທົ່ວໄປບໍ່ໄດ້ເນາະ. ເຈົ້າສາວເຮົາກໍດ້ວຍຄວາມທີ່ແບບບໍ່ທຳມະດາ ແລະ ໝູ່ເຈົ້າສາວກໍມີແຕ່ໂຕຕຶງທັງນັ້ນ ຈັດໄປ ຈັດໜັກ ຈັດເຕັມ. ຂະບວນຂັນໝາກກໍກຳລັງຈະມາ ສາວໆກໍວອມຖ້າແລ້ວຕອນນີ້ ແຕ່ຮູ້ສຶກວ່າຢາກຜິດຄອນເຊັບໜ້ອຍໜຶ່ງເນາະ. ທຳອິດຕົກລົງກັນວ່າຊິມອມທາງເຈົ້າບ່າວວ່າຊັ້ນ ສະຫຼຸບແລ້ວໝູ່ເຈົ້າສາວຫິວກ່ອນເນາະ ຢາກເອງ ກິນເອງກ່ອນ. ເອີ ເອົາ ເລີດ. ແລະ ຍັງບໍ່ພໍ ຍັງມີການຕົ້ງການເຕັ້ນຮັບຂະບວນຂັນໝາກອີກດ້ວຍ.